ໄວເດ້ເນາະ ເຈົ້າຍ່າງເນາະ. ຂ້ອຍຈົນໄປບໍ່ທັນເດີທຸກຄົນເດີ. ເບິ່ງຂະໜາດປ່າດົງແບບຊີ້ທຸກຄົນເອີຍ. ບໍ່ມີໝູປ່າບໍ່ນີ້ນະ. ແຕ່ວ່ານ້ອງຍັງໄປໄດ້ຄົນດຽວເສີຍທຸກຄົນເອີຍ. ເບິ່ງມັນບໍ່ໄດ້ສະອາດເລີຍທຸກຄົນເອີຍ ເຫັນບໍ່? ມັນມີພຸ້ນທຸກຄົນ. ສະບາຍດີສາວອັນ. ກິນຫຍັງ? ອັນນີ້ຄືສາວອັນເດີທຸກຄົນເດີ. ປ້າ ພີ່ນ້ອງເອີຍ ງົວໝູ່ບ້ານສາວອັນນີ້ຫຼາຍອີ່ຫຼີພີ່ນ້ອງ. ທາງນັ້ນງາມອີ່ຫຼີເດ້ ເປັນພູເຂົາທຸກຄົນເດ້. ລະວັງຕົກເດີ ກະຕຸກເຈົ້ານະ. ບໍ່ໄດ້ຕົກບໍ່? ແຕ່ລະເທື່ອນີ້ຍ່າງຕະຫຼອດເນາະ. ຍ່າງຄົນດຽວນີ້ແຫຼະບໍ່? ຄັນມີໝູ່ກໍໄປກັບໝູ່. ເອີ ຄັນມີໝູ່ກໍໄປກັບໝູ່. ນ້ອງຖືກະຕຸກໄດ້ທຸກຄົນເດ້ ກໍຄືໄປຕັກນ້ຳຍາມແລງໆ. ຖ້າວ່າມີໝູ່ກໍນ້ອງກໍໄປນຳໝູ່ ແຕ່ວ່າບໍ່ໄດ້ມີໝູ່ກໍໄປຄົນດຽວ. ແຕ່ເຊົ້າ ຜູ້ໃດໄປຕັກແຕ່ເຊົ້າ? ຫຶ? ບໍ່ມີໃຜໄປຕັກ. ເອີ ອັນນີ້ຄືທາງລັດເນາະ ຄັນມີລົດກໍໄປທາງນັ້ນເນາະ. ແຕ່ວ່າຕອນນີ້ນ້ອງບໍ່ໄດ້ຖືລົດເດີທຸກຄົນເດີ ນ້ອງກະຍ່າງເອົາພີ່ນ້ອງເອີຍ. ແຕ່ວ່າໃນບັນຍາກາດໃນໝູ່ບ້ານພີ່ນ້ອງມ່ວນອີ່ຫຼີ ພຸ້ນ ບັນຍາກາດມ່ວນ. ທາງນີ້ກໍຄືພູທີ່ໃນໝູ່ບ້ານປາລີງທາງໄຮ່ລະທຸກຄົນເດ້ ເຫັນບໍ່ທາງນີ້. ປ້າ ທຸກຄົນເອີຍ ຕົ້ນໄມ້ບັກໃຫຍ່ບັກໃຫຍ່ ເຂົາເຈົ້າບໍ່ໄດ້ຕັດເດ້ນີ້. ອັນນີ້ນາຜູ້ໃດນີ້? ນາເຈົ້າບໍ່? ທາງໃດ? ທາງໃດນາເຈົ້າ? ທາງພຸ້ນ. ທາງພຸ້ນບໍ່? ອໍ ຕຸ ນີ້ທຸກຄົນ ຄືເສັ້ນທາງ ເສັ້ນທາງໄປຕັກນ້ຳເດີທຸກຄົນເດີ. ໄວເດ້ເນາະ ເຈົ້າຍ່າງເນາະ ຂ້ອຍຈົນໄປບໍ່ທັນເດີທຸກຄົນເດີ. ຍ່າງອີ່ຫຼີ ໄວອີ່ຫຼີນ້ອງໄປ ນ້ອງໄປຕັກນ້ຳເດີທຸກຄົນ. ກໍຄືຍາມແລງໆແບບຊີ້ແຫຼະ ເປັນວິຖີຊີວິດຂອງຊາວບ້ານທຸກຄົນ. ນ້ອງກໍບໍ່ໄດ້ຢ້ານນະ ໄປຄົນດຽວ. ໂອ້ ເກືອບຕົກ ເກືອບຕົກເລີຍທຸກຄົນເດີ. ແມ່ນບໍ່? ເປັນກິໂລພຸ້ນນີ້ນະ. ໂອ້ ຮອດແລ້ວກິໂລ. ແມ່ນຫຍັງ ເຂົາຊິເຮັດຫຍັງນີ້ສາວວັນ? ອັນນີ້ໄມ້ນີ້ເຂົາຊິເຮັດຫຍັງ? ເຮັດຮົ້ວບໍ່? ສະບາຍດີສາວວັນ. ສະບາຍດີ. ໄປໃສນີ້ນະ? ຕັກນ້ຳ. ຕັກນ້ຳແມ່ນບໍ່? ເຈົ້າບໍ່ໄດ້ໃຊ້ລົດບໍ່ລະ? ບໍ່ມີລົດ. ອໍ ບໍ່ມີລົດຈັກ. ແມ່ນ. ເຈົ້າໄປຕັກຊຸມື້ຊຸມື້ແບບນີ້ບໍ່? ໂດຍ. ຕັກຊຸມື້ຊຸມື້. ໃຫ້ບ່າວໄຊຖືຊ່ອຍເດີສາວວັນເດີ. ຂ້ອຍອີກແລ້ວ. ບ່າວໄຊຫາບນ້ຳກະເກັ່ງ ອອງກະເກັ່ງ. ນີ້ຕາມຕິດຊີວິດຊາວບ້ານໄປເອົານ້ຳກິນທຸກຄົນ. ມາເບິ່ງວິຖີຊີວິດໝູ່ບ້ານໃນພູເຂົາທຸກຄົນ. ໝູ່ບ້ານນີ້ຄ່ອນຂ້າງຫານ້ຳກິນກະຄ່ອນຂ້າງ ຍາກ ຍາກເນາະ. ຫານ້ຳກິນກະຍາກເດີທຸກຄົນເດີ. ໂອ້ ອັນນີ້ລົດຈັກກໍໄປໄດ້ທາງນີ້ເນາະ ສາວວັນເນາະ ແຕ່ວ່າມັນບໍ່ຮອດນ້ຳ ຮອດຂ້າງທົ່ງນານີ້ແຫຼະ. ອ້າວ ພີ່ນ້ອງ ຕອນນີ້ກໍຊິໄດ້ໄປຕັກນ້ຳກັບສາວວັນທຸກຄົນ ມາກັບບ່າວໄຊສອງຄົນມື້ນີ້ນະ. ແຕ່ວ່າເສັ້ນທາງກໍ ໂອ້ ຮົກຂະໜາດພີ່ນ້ອງເອີຍ. ເບິ່ງ ກໍຄືເຮົາມາຍ່າງກະຊິເຢັນເດີທຸກຄົນ ຢູ່ນີ້ນະ. ອັນນີ້ເປັນທົ່ງນາເດ້. ວ້າ ບັນຍາກາດຍາມແລງໆທຸກຄົນ. ເບິ່ງເດັກນ້ອຍເຂົາເຈົ້າມາລ້ຽງງົວນະ. ງົວມີແຕ່ຕຸ້ຍໆ. ເລິກອີ່ຫຼີທຸກຄົນເອີຍ. ສາວວັນນີ້ໄປສ່ຳຈະຫຼວດເລີຍ. ບໍ່ໄດ້ເມື່ອຍບໍ່? ຈະວ່າເມື່ອຍ ແຕ່ວ່າຈະຍ່າງນີ້ໄວຂະໜາດ. ຮອດພຸ້ນແລ້ວຊິຕັກຊ່ອຍນ້ອງທຸກຄົນເດີ. ເພາະວ່ານ້ອງເປັນລູກກຳພ້າກຳພ້ອຍພີ່ນ້ອງ. ພໍ່ກໍບໍ່ມີ ແມ່ກໍບໍ່ມີ ກໍເລີຍອາໄສຢູ່ກັບນ້າສາວ. ປ້າ ໄກເຕີບແລ້ວທຸກຄົນເດີ. ໄກອີ່ຫຼີທຸກຄົນເອີຍ. ໂອ້ຍ ຂ້ອຍໄປແລ້ວຕອນນັ້ນ ໄປຫຍັງຂ້ອຍຊິວ່າໄປກັບເຈົ້າເດ້ມື້ນັ້ນ. ຍັງບໍ່ທັນໄປທາງນີ້. ໄປກັບ ໄປສາວໜິງເດ້. ອໍ ມ່ວນນຳ ບັນຍາກາດຢູ່ພີ້ທຸກຄົນເດີ. ແມ່ນ ມ່ວນໆ ທຳມະຊາດ. ບ່ອນໃດ? ເຈົ້າໄປໄດ້ ຂ້ອຍກໍໄປໄດ້ຄືກັນ. ບໍ່ມີແລ້ວເນາະ ໝາກມ່ວງເນາະ ຕອນນີ້ເນາະ ໝົດແລ້ວ. ຢູ່ບ້ານພຸ້ນ ຢູ່ບ້ານນະຄົນຈຳກັດເດ້. ຢູ່ທາງບໍ່ຈຳກັດບໍ່? ຢູ່ພີ້ນະບໍ່ຈຳກັດເລີຍ ຜູ້ໃດຢາກເອົາກໍເອົາ ແຕ່ບໍ່ໃຫ້ຕັດກົກ. ປ້າ ເລົ້າເຂົ້າ ເຂດນັ້ນນະ ເອົາໄວ້ເລົ້າເຂົ້ານອກຈາກບ້ານ ໂດດດຽວເລີຍເນາະ ໂດດດຽວເລີຍ. ຄັນຜູ້ໃດຊິລັກກະແລ້ວ ຈັກຜູ້ໃດມາລັກລະ. ໄກຂະໜາດເດີທຸກຄົນເດີ. ອີສະເລີ ນ້ອງນິງ ນ້ອງຂອງນິງ. ອໍ ສາວນາງບໍ? ອໍ ຍັງບໍ່ທັນໄດ້ຮອດເດີທຸກຄົນເອີຍ ຕອນນີ້ນະ. ເພື່ອຊິຮອດນີ້ກໍບໍ່ແມ່ນເລື່ອງງ່າຍເລີຍ ເພື່ອຊິໄດ້ນ້ຳກິນທຸກຄົນ. ຍັງຢູ່. ເຂົ້າເບິ່ງແດ່ລະໜໍ່ໄມ້ນະ ໄດ້ບໍ່? ເຂົ້າເບິ່ງແດ່ດູໜໍ່ໄມ້ນະ. ເບິ່ງແດ່ລະ ໄດ້ອີ່ຫຍັງ? ສາວຍ່າງໄປກ່ອນ. ໂອ້ ໜໍ່ໄມ້ຂາວແທ້. ຍ່າງນີ້ນ້ຳກິນ ຫຼາຍເນາະ. ອັນນີ້ກໍຄືນ້ອງຂອງໜິງນະທຸກຄົນ. ເມືອແລ້ວທຸກຄົນ ກໍຊິໄດ້ເມືອແກງລະ. ໂອ້ຍ ທຸກຄົນເອີຍ ຍັງບໍ່ທັນໄດ້ຮອດເທື່ອ. ໜໍ່ໄມ້ ໂອ້ ຂຸດໜໍ່ໄມ້ ໜໍ່ໄມ້ໄຜ່ເນາະ. ອັນນີ້ພໍແລ້ວ ວິທີຫາຢູ່ຫາກິນ. ນີ້ທຸກຄົນ ກໍຄືຫາໜໍ່ໄມ້ໄຜ່ ມີແຕ່ໜາມນະ ໜໍ່ໄມ້ໄຜ່ນີ້. ບໍ່ເຫັນຊ້ຳ. ປ້າ ເພິ່ນນັ່ງຄັກອີ່ຫຼີເດ້ ຕັດມາໃໝ່. ເວລາໄປປ່າ ໄປດົງໄປປ່ານີ້ທຸກຄົນ ກໍຄືກະຖືໝາໄປພ້ອມ. ປາໂທ້ ພີ່ນ້ອງ ອັນນີ້ຄືເສັ້ນທາງເດີທຸກຄົນເດີ. ຕົກແລ້ວ ໂອ້ຍ ກໍຕົກໄລ່ມາ. ປາໂທ້ ເບິ່ງເສັ້ນທາງນີ້ທຸກຄົນເດີ. ນີ້ເຫັນບໍ່? ໂອ້ ກະຕຸກຕົກເນາະ. ຕົກນ້ຳ ຊາວບ້ານລ່ວງລົງລະຫວ່າງທາງ. ນີ້ທຸກຄົນເຫັນບໍ່? ປາໂທ້ ອັນນີ້ຄືການຜະຈົນໄພເຂດແຖວຊົນນະບົດພີ່ນ້ອງເອີຍ. ຍັງຢູ່ ຍັງບໍ່ໄດ້ຮອດຢູ່. ຢາດົມ ຢາດົມ ຢາດົມທຸກຄົນ ຫາຢາດົມແປັບ ຫາຢາດົມແປັບ. ຮອດແລ້ວເນາະນີ້ເນາະ. ຍັງ. ເອົາແລ້ວ ມາຮອດອີກ. ໂອ້ຍ ດູປ່າດູດົງ ອັນນີ້ຄືທາງໄປເອົານ້ຳກິນນະ. ເຮົາໃສ່ຊິບໍ່ຢາກຕັດຕໍ່ເລີຍ ໃຫ້ທຸກຄົນເຂົ້າໄປເບິ່ງ. ແມ່ນ ຜູ້ໃດຢາກເບິ່ງກໍເບິ່ງຍາວໆໂລດ. ວ່າຈະໄດ້ນ້ຳກິນນະ. ຜູ້ໃດຢາກມັນເປັນເຂີຍບ້ານ ອັນນີ້ຄິດໃຫ້ດີເດີ. ແມ່ນ ປ້າ ສາວວັນຍອມຮັບເນາະ ໃຈກ້າອີ່ຫຼີ. ເບິ່ງຂະໜາດປ່າດົງແບບຊີ້ທຸກຄົນເອີຍ. ບໍ່ມີໝູປ່າບໍ່ນີ້ນະ. ແຕ່ວ່ານ້ອງຍັງໄປໄດ້ຄົນດຽວເສີຍທຸກຄົນເອີຍ. ເອົາອີກແລ້ວ ເອົາອີກແລ້ວ. ນີ້ແຫຼະທຸກຄົນ ເມື່ອຍເນາະ ເປັນຄົນສູ້ຊີວິດແຮງ. ຖ້າບໍ່ໄດ້ສູ້ ຖ້າບໍ່ໄດ້ຕັກກໍບໍ່ໄດ້ກິນທຸກຄົນເອີຍ. ຄວາມລຳບາກບໍ່ເຄີຍປ່ຽນເລີຍ ກໍຄືອາຊີບເຮັດໄຮ່ເຮັດນາ. ບ້ານສາວເບວວ່າທຳມະຊາດ ເຈີບ້ານນີ້ເຂົ້າໄປແຮງທຳມະຊາດອີກເນາະ. ແມ່ນ. ບ່ອນເອົານ້ຳກິນນີ້ ລະວັງ. ປາໂທ້ ອັນນີ້ເປັນ ອັນນີ້ປ່າ ບໍ່ແມ່ນຄອນເທັນເດີທຸກຄົນ ບໍ່ແມ່ນຄອນເທັນນະ ກໍຄື ເປັນປ່າເດີທຸກຄົນ. ບົດໝູ່ບ້ານ ບົດໝູ່ບ້ານຄືໄປເອົານ້ຳກິນທາງດຽວນີ້ແຫຼະ ທາງດຽວເລີຍ. ປາໂທ້ ສາວວັນໃຈກ້າອີ່ຫຼີພີ່ນ້ອງເອີຍ ບໍ່ໄດ້ຢ້ານ ຫຼາຍ ຫຼາຍກິໂລເຕີບໄດ໋. ຍັງບໍ່ຮອດ ຮອດກິໂລເນາະ. ທີມງານນະມີແຕ່ຄົນ ຮອດບໍ່ ບໍ່ໃສ່ ຮອດບໍ່ກິໂລນະ? ຮອດແລ້ວ. ຮອດເດ້ເນາະກິໂລໜຶ່ງ. ມັນບໍ່ຮອດໄດ້ນີ້ນະ ຫາກກໍຮອດທົ່ງນາແຄມທາງຫັ້ນເດ້. ແລ້ວກໍຂ້າມຫ້ວຍຝັ່ງນັ້ນອີກ. ແມ່ນບໍ່? ພຸ້ນ ເອົາ ນ້ອງວ່າບໍ່ໄວ ບໍ່ໄວຕະຫຼອດ ແຕ່ວ່າລາວຍ່າງນີ້ໄລ່ບໍ່ທັນ. ຄັນລາວໄວນີ້ສ່ຳຈະຫຼວດພຸ້ນເລີຍ. ໂອ້ ຢູ່ພີ້ກໍໜາອີກເນາະ. ເຂດນີ້ຂ້ອຍບອກແລ້ວວ່າຮອດໜ້ານີ້ກໍໄປພຸ້ນອີກ. ຢູ່ພີ້ນະ ເປັນທົ່ງນາຄືເກົ່າທຸກຄົນເດີ. ແຕ່ວ່າມັນເຢັນເນາະ. ເຢັນດີ. ບ່ອນນັ້ນບໍ່ລະ? ໂອ້ ຮອດແລ້ວບ່ອນນັ້ນເນາະ. ໂອ້ ພຸ້ນທຸກຄົນເອີຍ ເຫັນບໍ່ ບ່ອນອັນນ່າ ຟືນໄຟຫຼາຍໆ ກໍມີຊາວບ້ານເພິ່ນປ້ອນເຮົາຢູ່. ອໍ ກະເພີບໍ່? ກະເພີບໍ່? ຄົນທີ່ມາຊ່ອຍງານດອງ. ສາວໜຸ່ມເພິ່ນມາຊ່ອຍ ສາວໜຸ່ມມາຊ່ອຍບັດງານດອງເນາະ. ງານມີງານດອງ ເຂົາເຈົ້າກໍມາຊ່ວຍກັນເຮັດ. ຄິດວ່າໄທຄູ່ ເຮົາຖ່າຍແຕ່ທາງຫຼັງເດີທຸກຄົນເດີ ເຂົ້າມາໃສ່ ບໍ່ໃສ່ອັນນ່າ ຍ່າງບໍ່ທັນນ້ອງເພິ່ນ ນ້ອງເພິ່ນຍ່າງໄວ. ຍ່າງໄວກໍເລີຍບໍ່ໄດ້ຖ່າຍທາງໜ້າ. ໂອ້ໂຫ ທຸກຄົນເອີຍ ນີ້ເປັນໜອງປາເດີທຸກຄົນເດີ. ປາຄືຊິມີແຫຼະແຖວນີ້ນະ ປາຊິວຄືຊິຫຼາຍຢູ່ ເບິ່ງມັນສວາບກິນ. ປາ ຄວາຍ ເໝາະກັບການກິນຫຍ້າລະ. ຄວາຍມີແຕ່ບັກຕຸ້ຍໆ ທຸກຄົນເດີ. ໂອ້ ຄວາຍນີ້ຕຸ້ຍຂະໜາດ ພີ່ນ້ອງເອີຍ. ຄືວ່າຍາມນີ້ຍາມທີ່ເຂົາເຈົ້າລະເດີທຸກຄົນເດີ ບໍ່ໄດ້ລ້ຽງໄດ໋ຍາມນີ້ນະ ກໍຄືລະໄປເລີຍ. ຮອດແລ້ວພີ່ນ້ອງ ຕອນນີ້ກໍຊິຮອດແລ້ວທາງນີ້. ໂອ້ຍ ເມື່ອຍຂະໜາດ ເມື່ອຍຂະໜາດພີ່ນ້ອງເອີຍ. ທາງທີ່ເຂົ້າໄປຕັກກໍຄືທາງນີ້ທຸກຄົນ ເຫັນບໍ່? ອັນນີ້ຄືນ້ຳທີ່ນ້ອງໆໄປຕັກແຕ່ພີ່ນ້ອງເອີຍ. ປ້າ ຄືຊິແມ່ນແບບຝົນຕົກບໍ່ ຫຼືວ່າແນວໃດ? ມັນມາແຕ່ໃສນີ້? ໂອ້ ເຂົາເຈົ້າຍ້າຍໄດ໋ພີ່ນ້ອງ. ແຕ່ເກົ່ານະມັນຢູ່ນີ້ເດ້ ເພາະວ່າມັນມີນ້ຳຢູ່ຈຸດນີ້ ແລ້ວກະເຂົາເຈົ້າກໍມາຍ້າຍທໍ່ອີກ. ເຫັນບໍ່? ພຸ້ນ ມັນໄປຍ້າຍຢູ່ພຸ້ນອີກເດ້. ໂອ້ ກໍໃຊ້ທໍ່ເອົາໄດ້ທຸກຄົນ ໃສ່ໃຫ້ມັນມອງຫົ່ມໆເລີຍ. ເປັນໃດສາວພາຍ ໄຫວຢູ່ບໍ່? ໄປຊ່ອຍ. ລູກຖືບໍ່ລົດ. ລືມຖືລົດ ຖືບໍ່ລົດ ບໍ່ແມ່ນຖືລົດ. ບໍ່ມີແພບໍ່? ເຈົ້າບໍ່ຖືແພບໍ່? ລືມແລ້ວ. ໂອ້ ເພື່ອຊິຮອດທຸກຄົນເອີຍ ຄືອັນນີ້ຄືຈະເປັນທາງລັດເດ້ ເປັນທາງລັດເດ້. ຫຼາຍເດ້ເນາະ ກະຕຸກເຈົ້ານະ. ເບິດບໍ່ຢູ່ນີ້ນະ? ເບິດແລ້ວ. ຄືຊິໄດ້ນ້ຳກິນທຸກຄົນເອີຍ ມາເບິ່ງເອົາເດີ. ຄືຊິໄດ້ນ້ຳກິນນີ້ ນ້ຳກະນ້ຳແບບຕາມທຳມະຊາດເອົາເດ້. ຈັກຕໍ່ມາແຕ່ໃສກໍບໍ່ຮູ້ ແຕ່ວ່າມັນອອກຕະຫຼອດທຸກຄົນ. ພຸ້ນ ທໍ່ພຸ້ນ ຄືຊິແມ່ນແບບຢູ່ດົງໆນີ້ແຫຼະທຸກຄົນເດີ ເຈົ້າມາຕໍ່. ກວ່າຈະໄດ້ນ້ຳກິນອັນນີ້ນັ້ນສຸດຍອດອີ່ຫຼີ. ແລ້ວກໍຕາກແດດແບບນີ້ເລີຍນະ ກາງແຈ້ງເລີຍອັນນີ້ນະ. ຕາກແດດແບບຊີ້ເລີຍ. ແບບບໍ່ມີຮົ່ມ ບໍ່ມີ ຂ້ອຍນຶກວ່າຢູ່ໃນຮົ່ມ. ສົມພໍລະນ້ອງຖືນະ ເສື້ອ ເສື້ອກັນໜາວ ບໍ່ແມ່ນເສື້ອກັນແດດ. ເປັນແນວໃດ? ນ້ຳບໍ່ສະອາດບໍ່? ເອີ ບໍ່ໄດ້ຖືແພມາເນາະ ບໍ່ໄດ້ຖືແພມາເດີທຸກຄົນເດີ. ຄັນຖືແພມາກະ ໂອ້ ເບິ່ງ ຂໍເບິ່ງດູ. ນ້ອງວ່າບໍ່ໄດ້ສະອາດເດີທຸກຄົນ ມາເບິ່ງນຳກັນ. ໂອ້ ທຸກຄົນເອີຍ ເບິ່ງ ມັນບໍ່ໄດ້ສະອາດເລີຍທຸກຄົນເອີຍ ເຫັນບໍ່? ມັນມີອັນນ່າ ຂີ້ຝຸ່ນ ມັນມີຂີ້ຝຸ່ນຫຼາຍ ປ້າ ກິນບໍ່ໄດ້ດອກສະຫວັນແບບນີ້ນະ. ເຊັດ ເຊັດ ກະເປົາກໍຊິໄປແລ້ວເດ້. ນ້ຳບໍ່ໄດ້ສະອາດເລີຍທຸກຄົນ ບໍ່ໄດ້ຖືແພມາ ເພາະວ່າເຂົາເຈົ້າຫາກະຕໍ່ມາໃໝ່ໆ ປົກກະຕິກໍຢູ່ພຸ້ນເດ້. ແຕ່ວ່າຕອນນີ້ນ້ອງເຮົາກໍມາຕໍ່ໄຮ່ນີ້ອີກ ອີ່ຫຼີພີ່ນ້ອງເອີຍ. ປາ ສຸດຍອດຫຼາຍຄວາມແດດມື້ນີ້ນະ ຢູ່ພີ້ນະ 36 ອົງສາເດີທຸກຄົນເດີ. ນ້ອງບໍ່ມີອັນນະແພມາຕ້ອງ ແລ້ວກໍເອົາແພ ເຫັນບໍ່ ສະຫວ່ານສະອາດເລີຍ ເຫັນບໍ່? ໃສເລີຍ. ຕົວໃດເຈົ້າບໍ່ໄດ້ຕ້ອງນີ້ ຖອກຖິ້ມເລີຍ. ຍັງ ຖອກຖິ້ມຊະ ມັນບໍ່ສະອາດລະ. ມັນເຕັມກ່ອນເນາະ ເພື່ອຊິໄດ້ກິນນ້ຳທຸກຄົນເອີຍ. ອັນນີ້ແລ້ວເນາະ ຮຽບຮ້ອຍແລ້ວຕອນນີ້ທຸກຄົນ. ນ້ຳນີ້ກໍເຢັນໆ ໄດ໋. ມັນປະມານວ່າເຕັມ ຄັນເຂົາແປງໃໝ່ໆ ນີ້ບໍ່ມີເລີຍ. ມັນກໍມີຫັ້ນແຫຼະ ແຕ່ວ່າເຮົາບໍ່ເຫັນ. ຕອນນີ້ຢູ່ ເຖິງທາງ ເກີບນະ ເກີບນະ ເຂົາໂຮບຢູ່ນະບະ ຄືມາຊະ ໂອ້ ທຸກຄົນ ເບິ່ງເຂົາຕໍ່ແຕ່ພີ້ນະ ມັນໄກເດ້ ສະຫວັນວ່ານະ. ສະຫວັນນີ້ບໍ່ຮູ້ໜັງສືເລີຍເນາະ ສະຫວັນເນາະ. ບໍ່ໄດ້ຮຽນໜັງສືເລີຍ ກໍເລີຍບໍ່ຮູ້ພາສາລາວ. ສ່ວນຫຼາຍມີນ້ອງ ມີແຕ່ເວົ້າພາສາທ້ອງຖິ່ນນີ້ແຫຼະ ພາສາບ້ານເຮົາ. ແວ່ນນຳຜູ້ໃດ ເອົາໃຫ້ແວ່ນເຈົ້ານະ? ຊື້ເອງ. ທີ່ວ່າຄົນມາໝັ້ນແລ້ວ. ແດດແຮງເດີທຸກຄົນເດີ. ມື້ນີ້ສາວຫວານແດດແຮງ ກໍເລີຍນ້ອງບໍ່ເປີດໝວກ. ຂະໜາດບໍ່ວົງທຸກຄົນ ນີ້ ຂະໜາດຂ້ອຍຍັງໃສ່ໝວກທຸກຄົນເລີຍ ບໍ່ໄຫວ. ບໍ່ໃສ່ພຸ້ນ ໄປຢູ່ຮົ່ມພຸ້ນແຫຼະທຸກຄົນ ເຫັນບໍ່? ບໍ່ໃສ່ນະບໍ່ໄຫວວ່າ. ອີກຈັກຕຸກຊິແລ້ວ? ອີກຕຸກດຽວເນາະ. ຕົວນີ້ກໍແມ່ນບໍ່? ບໍ່ແມ່ນ. ພໍດີແລ້ວກໍຊິຫາຍກະຕຸກເຂົ້າປາກ. ນ້ອງກໍອອງໃສ່ກະເປົາທຸກຄົນເດີ. ເບິ່ງກະເປົາຂອງນ້ອງ ໂອ້ ມັດໄວ້ເນາະ ຢ້ານລົມພັດ. ຜູ້ໃດໃຈດີກໍຊື້ກະເປົາໃຫ້ນ້ອງເດີທຸກຄົນ. ນີ້ເຫັນບໍ່? ກະເປົາກໍເຮັດແບບເຮັດເອົາ ກໍຄືຜະລິດຈາກມື ຈາກອັນນ່າ ອັນນີ້ກໍເອົາກະເປົາມາຈາກອັນນ່າຫວຽດນາມ ແລ້ວກໍມາຫຍິບເອງໄດ໋ນີ້ນະ ມາຜະລິດເອງ. ຕອນນີ້ຮຽບຮ້ອຍແລ້ວເດີທຸກຄົນເດີ ຮຽບຮ້ອຍແລ້ວ. ນ້ອງກໍຊິໄດ້ ນ້ອງເພິ່ນກໍ ນ້ອງຫວານເພິ່ນກໍຕັກ ຊິໄດ້ໃສ່ກະຖົງແລ້ວພີ່ນ້ອງເອີຍ. ຕັກນ້ຳເມືອກິນຢູ່ເຮືອນລະ ຕັກຕະຫຼອດທຸກມື້ທຸກມື້. 2 ຊົ່ວໂມງເຄິ່ງ ເພິ່ນຈະຮອດເຮືອນ. ຕົວນັ້ນໃສ່ກ່ອນບໍ່? ຈັບກໍໄດ້ຕົວນັ້ນ. ນ້ອງເພິ່ນຈະບໍ່ໄດ້ຫາບ ຈະເອົາກະຖົງ ກະຖົງກໍຄືກະສອບນັ້ນແຫຼະ ເອົາໄປດັດແປງ ປະດິດພູມປັນຍາຊາວບ້ານນັ້ນແຫຼະທຸກຄົນ ດັດແປງເປັນກະເປົາເອົາ ແນວໃດ ເອົາໄຮ່ເອົາສວນ ຜິດແລ້ວ. ມັນບໍ່ຕັ້ງເນາະ. ຂ້ອຍຈັບຂະໜາດຍັງວ່າບໍ່ຕັ້ງຫັ້ນເດ້ ມັນກໍຊິໄປອີກແລ້ວນີ້. ປະມານ 10 ຕຸກ ນ້ອງຈະເອົາບໍ່ຫຼາຍດອກ ເພາະວ່າມັນເອົາບວກກັບເສັ້ນທາງອີກ ເປັນຈັກຕຸກ ຄັນບວກກັບເສັ້ນທາງ? 20 ຕຸກ 20 ຕຸກ. ນ້ຳນະ 10 ແລ້ວບວກກັບເສັ້ນທາງ 20 ຖ້າຜູ້ໃດມີມໍເຕີໄຊ ເປັນ 30 ຍັງຊົ່ວແດ່ທຸກຄົນ ເວລາໄປເອົານ້ຳມັນກະຊິ ຫຼາຍຕົ້ນແລ້ວເນາະ ບໍ່ໃສ່ເນາະ. ເບິ່ງນ້ອງໄປຕັກເອົາ ບໍ່ມີລົດຈັກ ຕ້ອງເຂົ້າສະປອນເຊີ. ນີ້ເຫັນບໍ່ ຮຽບຮ້ອຍແລ້ວ ຍັງສີ່ຕຸກ ບໍ່ແມ່ນສາກຕຸກ ສາກຕຸກຄົນຈີນລະນະ. ຮຽບຮ້ອຍ ຕອນນີ້ທຸກຄົນເອີຍ ມັດເປັນທີ່ຮຽບຮ້ອຍ ກໍຊິໄດ້ກັບບ້ານແລ້ວທຸກຄົນ. ນີ້ ສາວຫວານກໍຊິເອົາຄວາຍນີ້ເມືອໄດ໋ ເຫັນບໍ່ນີ້. ອາບນ້ຳມ່ວນຂະໜາດ. ໂອ້ ໂອ້ ຄວາຍເຖິກເດ້ ລະວັງເດີ ສິກໃສ່. ໄປ ບັດນີ້ເດີນທາງ. ນ້ອງ ກໍຈະໄດ້ເດີນທາງເດີທຸກຄົນເດີ. ກັບແລ້ວພີ່ນ້ອງເອີຍເນາະ. ໂອ້ຍ ເພື່ອຊິໄດ້ກິນນ້ຳທຸກຄົນເດີ ກໍລຳບາກຍາກກຳຫຼາຍທຸກຄົນເດີ. ເກີດເປັນຄົນສູ້ຊີວິດນີ້ ເຮັດຈັ່ງໃດ? ຖ້າເຮົາບໍ່ເຮັດກໍບໍ່ໄດ້ກິນອີ່ຫຼີທຸກຄົນເດີ ບໍ່ມີນ້ຳກິນ. ມື້ນີ້ມາອັບເດດວິຖີຊີວິດສາວໃນພູເຂົາເດີ ວ່າການດຳລົງຊີວິດເຂດນີ້ມັນເປັນຈັ່ງໃດ. ໄກອີ່ຫຼີເດີ. ມາເຫັນນ້ອງໆເພິ່ນຜິວພັນດີ ກະນີ້ແຫຼະທຸກຄົນເດີ ຫຼັງສູ່ຟ້າໜ້າສູ່ຝົນອີ່ຫຼີ. ບ່ອນຕັກນ້ຳ ຍ່າງລັດເລີຍເນາະ ບໍ່ຢາກໄປຕາມທາງເລີຍເດ້ ເພາະວ່າມັນໜັກເດ້. ບໍ່ວົງບໍ່ເອົາຊອຍນ້ອງບໍ່? ເອົາຊອຍຈັກໜ້ອຍກ່ອນ. ອໍ ວິດໄວ້ໃຫຍ່ບໍ່? ວິດເຮືອນກ່ອນ. ອໍ ວິດຮອດເຮືອນໄປ. ນີ້ ງົວຄວາຍ ຄວາຍຍາມນີ້ຕຸ້ຍໆເນາະ ບໍ່ໃຊ່ເນາະ. ເພາະວ່າຍາມລະເດີທຸກຄົນເດີ ຍາມລະມັນກະກິນຕາມໃຈມັນ ຊິກິນຍາມໃດກໍກິນ. ແກະເຈີ ເຂົາລ້ຽງໄດ້ສະຫວັນເວົ້າ. ປ້າ ແມ່ນີ້ທຸກຄົນເດີ ຕຸ້ຍຂະໜາດເລີຍ. ປ້າ ທຸກຄົນເດີ ເຂົ້າມາໃນລະເຢັນໆ ເຂົ້າໃນເພາະວ່າມັນເປັນປ່າເປັນດົງເນາະ ສະຫວັນເນາະ ເຢັນເລີຍ. ຂຶ້ນໄຫວຢູ່ບໍ່ເຈົ້ານະ? ນີ້ເຫັນບໍ່ທຸກຄົນ ເສັ້ນທາງຮອດພຸ້ນຢູ່ນະ ແຮງກະເດັກເດ້. ໄປໄດ້ບໍ່ ຢູ່ບ່ອນນີ້ຍາກນະ? ໄປໄດ້ເນາະ ເຄີຍໄປແລ້ວ. ມີບໍ່ຄົນຕົກຢູ່ຫັ້ນນະ? ມີຢູ່ບໍ່ຄົນຕົກຢູ່ຫັ້ນນະ? ບໍ່ມີ. ປາໂທ້ ແຊມຂະໜາດເລີຍ ຄິດວ່າມີຄົນຕົກຢູ່ຫັ້ນ. ເຫັນວ່າຖືນ້ຳໜັກໆ ແລ້ວກະພະລາດລົງ. ໂອ້ ຕົ້ນໄມ້ພີ່ນ້ອງເອີຍ ມີແຕ່ບັກໃຫຍ່ບັກໃຫຍ່ຢູ່ນີ້. ເປັນຫຍັງເຂົາຄືບໍ່ຖາງຢູ່ນີ້? ປາສາວະ ຜີປາສາບໍ່? ບໍ່ແມ່ນເນາະ. ເຂົາເອົາໄວ້ອະນຸລັກບໍ່? ໄກຫຼາຍທຸກຄົນເລີຍ. ປ້າ ພີ່ນ້ອງເອີຍ ມາເບິ່ງນີ້ ເຫັນບໍ່? ພຸ້ນ ເບິ່ງເສັ້ນທາງ ເປັນແນວໃດບໍ່ໃສ? ຄັນລື່ນພື້ນນີ້ແມ່ນຮອດນ້ຳເລີຍ ຮອດນ້ຳເລີຍ ໄຫຼມາເລີຍ. ແມ່ນ. ໂອ້ ພຸ້ນທຸກຄົນ ນີ້ ອັນນີ້ຄືເສັ້ນທາງເດີທຸກຄົນ ເຫັນບໍ່? ໂອ້ ໄຕ່ໄມ້ ເພິ່ນຈະໄດ້ນ້ຳກິນ. ໝູ່ບ້ານຂອງນ້ອງນີ້ກໍຍັງເປັນແບບວ່າທຳມະຊາດອີ່ຫຼີນະ. ອ້າວ ໃນພູເຂົາຫັ້ນແຫຼະ ຄົນແຮງໜັກໆນີ້ ແຮງກະເຫົ່າອີກ ໝານີ້ກໍໄດ້. ນີ້ທຸກຄົນ ຄືໃນໝູ່ບ້ານເຂົາເຈົ້າຂຸດໜໍ່ໄມ້ແລ້ວນີ້ ເຫັນບໍ່? ຂຸດໜໍ່ໄມ້ ຂຸດ ຜູ້ເອີຍ ເພິ່ນກຳລັງຂຸດມາທຸກຄົນເດີ. ອັນນີ້ຄືເປັນຂຸມ ເປັນຂຸມ ເຂົາເຈົ້າຂຸດໜໍ່ໄມ້ທຸກຄົນ ເຫັນບໍ່? ຂຸດເອົາໜໍ່ໄມ້ ໄມ້ໄຜ່. ປ້ານີ້ ຂຸດມາໃໝ່ໆໂລດນີ້ ເຫັນບໍ່? ຜູ້ເອື້ອຍເພິ່ນໄດ້ເດ້ນີ້ທຸກຄົນເດີ. ເອົາ ຕອນນີ້ກໍຊິກັບບ້ານລະ. ໂອ້ຍ ເມື່ອຍໆ ພີ່ນ້ອງເອີຍ. ເພາະວ່າມື້ນີ້ໃນໝູ່ບ້ານຊາວຫວານກໍມີງານດອງເດີທຸກຄົນເດີ ຢູ່ຕິດໆກັບເຮືອນຊາວຫວານເລີຍ. ເມື່ອຍຫຼາຍ ໂອ້ ໄລ່ຈົນບໍ່ທັນຊາວຫວານທຸກຄົນ. ພຸ້ນ ນ້ອງຍ່າງໄປກ່ອນລະ. ເຮົາຜູ້ບໍ່ໄດ້ຖືອີ່ສັງກໍຍັງເມື່ອຍແລ້ວ. ຄັນຖືຄືນ້ອງນີ້ ໂອ້ ທຸກຄົນເອີຍ ແຮງກະເຕັກລະ. ໄລ່ຈົນບໍ່ຢາກທັນພີ່ນ້ອງເອີຍ. ກວດບ່ອນປາຍໆ. ແກະເຟສຄື ເອົາ ພີ່ນ້ອງ ຕອນນີ້ກະມາຮອດເຮືອນຊານແລ້ວທຸກຄົນ. ສ່ຳວ່າຊິຮອດເຮືອນຊານໄດ້ກະຄືຊິຮອດບ້ານແລ້ວທຸກຄົນ. ນີ້ ໂອ້ ເພື່ອຊິໄດ້ນ້ຳກິນທຸກຄົນເອີຍ. ຫາຍໃຈກ່ອນແປັບໜຶ່ງ. ນີ້ເຫັນບໍ່ ຮອດແລ້ວ ຮອດບ້ານແລ້ວ. ມື້ນີ້ກໍມີງານດອງເດ້ ໝູ່ບ້ານສາວຫວານ ຄ່າດອງກະ 30 ລ້ານ ຄ່າດອງ 30 ລ້ານກີບ. ກະຕຸກກະເຮຍ ຈັກມັນຊອດຫຼືວ່າແນວໃດກໍບໍ່ຮູ້. ເອົາ ຮອດເຮືອນຮອດຊານແລ້ວທຸກຄົນເອີຍ ຍັງບໍ່ໄດ້ຮອດ ຍັງບໍ່ຮອດເຮືອນຈັກເທື່ອທຸກຄົນ. ເມື່ອຍຍ່າງລະຕອນນີ້ນະ ຈົນນັບບໍ່ໄດ້ລະຄວາມຍ່າງ ຄັນນັບຮອຍຕີນນີ້ນັບບໍ່ໄດ້ເລີຍ. ເກືອບ 3 ຊົ່ວໂມງເນາະ. ແມ່ນ ແຕ່ສາວນິງໄປມື້ນັ້ນໄວຂະໜາດໃດ. ໄວບໍ່? ພວກເຂົາຍ່າງເກັ່ງເດນີ້ ຍ່າງປັບໆໆໆ ໄວຂະໜາດເຂົາຍ່າງ. ເຄີຍມາແລ້ວບໍ່? ເຫັນລົດນະເດ້. ເຄີຍມາບໍ່? ເຄີຍຈະມາແລ້ວ. ເຄີຍເຂົ້າແລ້ວ. ມື້ນີ້ມີງານແຕ່ງນະ ບ້ານຂອງນ້ອງ. ເຂົ້າແລ້ວບໍ່? ເຂົ້າແລ້ວເນາະ. ເອົາ ທຸກຄົນ ຕອນນີ້ກໍຄືເຄີຍມາແລ້ວ. ມື້ນີ້ກະມີງານດອງທຸກຄົນ ສຳລັບບ້ານ. ເມື່ອຍ ເມື່ອຍ ເມື່ອຍ. ຕອນນີ້ກໍຄືເຄີຍມາແລ້ວທຸກຄົນເດີ.